ແນະນຳວ່າດ້ວຍການຈັດຕັ້ງປະຕິບັດຂະບວນການແຂ່ງຂັນຊີບຸກຂອງຊາວໜຸ່ມລາວ ເຊິ່ງມີທັງໝົດ 11 ໜ້າ. ຂໍໃຫ້ບັນດາສະຫາຍຜູ້ຊົມທ່ານ ກອງປະຊຸມເປີດບັ້ນດຳເນີນຊີວິດການເມືອງ, ສະຫຼຸບຕີລາຄາ, ປະເມີນຜົນການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນຊີບຸກປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂອງຄະນະຊາວໜຸ່ມຮາກຖານກອງບັນຊາການ ປກສ ແຂວງໄຊສົມບູນ ໄດ້ໄຂຂຶ້ນໃນວັນທີ 19 ກັນຍາ 2025 ທີ່ຜ່ານມາ ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍການເປັນປະທານຂອງສະຫາຍພັນໂທ ສຸກ ໄຊຍະພັນ ຄຳມະວົງ ຄະນະປະຈຳຄະນະບໍລິຫານງານຊາວໜຸ່ມແຂວງ, ເລຂາຄະນະຊາວໜຸ່ມຮາກຖານ ປກສ ແຂວງ, ເປັນກຽດເຂົ້າຮ່ວມຂອງສະຫາຍພັນເອກ ວິໄລ ແກ້ວວິໄລຫົງ ຄະນະປະຈຳພັກ, ຮອງເລຂາຄະນະພັກກອງບັນຊາການ ປກສ ແຂວງ, ສະຫາຍພັນໂທ ນາງວັນ ຫຼໍ່ຈົງເຕັງ ປະທານສະຫະພັນແມ່ຍິງຮາກຖານກອງບັນຊາການ ປກສ ແຂວງ, ມີຄະນະຊາວໜຸ່ມຮາກຖານ, ຄະນະໜ່ວຍຊາວໜຸ່ມບັນດາຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ຕະຫຼອດຮອດສະມາຊິກຊາວໜຸ່ມເຂົ້າຮ່ວມ. ສະຫາຍພັນຕີ ຄຳມູນ ຈັນທະບູລີ ຮອງເລຂາຄະນະຊາວໜຸ່ມຮາກຖານ ປກສ ແຂວງ ຂຶ້ນຜ່ານມະຕິຕົກລົງວ່າດ້ວຍການອະນຸມັດເປີດບັ້ນດຳເນີນຊີວິດການເມືອງ, ສະຫຼຸບຕີລາຄາ, ປະເມີນຜົນການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນຊີບຸກປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂອງຄະນະຊາວໜຸ່ມຮາກຖານ ປກສ ແຂວງ, ມະຕິຕົກລົງແຕ່ງຕັ້ງຄະນະຮັບຜິດຊອບ, ຂໍ້ຕົກລົງບົ່ງຕົວແຕ່ງຕັ້ງຄະນະຊາວໜຸ່ມຮາກຖານ ແລະ ຄະນະໜ່ວຍຊາວໜຸ່ມບັນດາຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ ທີ່ຂຶ້ນກັບຄະນະຊາວໜຸ່ມຮາກຖານ ປກສ ແຂວງ, ຂໍ້ຕົກລົງວ່າດ້ວຍການລາອອກຈາກສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ແກ່ສະມາຊິກຊາວໜຸ່ມຜູ້ທີ່ມີຜົນງານດີເດັ່ນ. ໂອກາດດຽວກັນ, ສະຫາຍຮ້ອຍເອກ ລີວົງໄຊ ລີເພຍໄຊ ຄະນະຊາວໜຸ່ມຮາກຖານ ປກສ ແຂວງ ຂຶ້ນເຜີຍແຜ່ຄຳແນະນຳຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະບັບເລກທີ 333/ລຂ ລົງວັນທີ 2 ກໍລະກົດ 2021 ກ່ຽວກັບການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກຂອງຊາວໜຸ່ມ. ຈາກນັ້ນ, ສະຫາຍພັນໂທ ສຸກ ໄຊຍະພັນ ຄຳມະວົງ ເລຂາຄະນະຊາວໜຸ່ມຮາກຖານ ປກສ ແຂວງ ໄດ້ຂຶ້ນຜ່ານເອກະສານຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດຂອງນາຍ ແລະ ພົນຕຳຫຼວດ ແລະ ແນະນຳການຂຽນໃບສຳຫຼວດ ພ້ອມທັງເນັ້ນໜັກຕີລາຄາ, ປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນຕາມສີ່ເນື້ອໃນ. ໂອກາດນີ້, ສະຫາຍພັນເອກ ວິໄລ ແກ້ວວິໄລຫົງ ໄດ້ມີຄຳເຫັນຊີ້ນຳ ແລະ ເນັ້ນໜັກໃຫ້ຄະນະຊາວໜຸ່ມຮາກຖານ, ຄະນະໜ່ວຍຊາວໜຸ່ມ ເພີ່ມທະວີສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກຊາວໜຸ່ມເປັນປົກກະຕິ, ປະຕິບັດລະບອບດຳເນີນຊີວິດການເມືອງ, ຕຳໜິຕິຊົມເຊິ່ງກັນແລະກັນຢ່າງແຂງແຮງ, ຍົກສູງຄວາມຮັບຜິດຊອບທາງດ້ານການຈັດຕັ້ງ, ມີແບບແຜນວິທີນຳພາ, ວິທີເຮັດວຽກໃຫ້ສອດຄ່ອງກັບສະພາບເງື່ອນໄຂຕົວຈິງ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນໜ່ວຍ, ຍົກສູງຄວາມເປັນເຈົ້າການ, ຄວາມເປັນແບບຢ່າງນຳໜ້າຂອງຄະນະໜ່ວຍ ແລະ ສະມາຊິກຊາວໜຸ່ມ, ພ້ອມກັນສືບຕໍ່ພັດທະນາກົມກອງຢ່າງເປັນຂະບວນການ, ສ້າງໃຫ້ໄດ້ທ່າແຮງບົ່ມຊ້ອນດ້ານວຽກງານພະລາທິການໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ຮັກສາໄດ້ນາມມະຍົດຊາວໜຸ່ມຊີບຸກໃນທຸກປີ, ຈັດຕັ້ງປະຕິບັດໜ້າທີ່ໃນທຸກຂົງເຂດວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ຢ່າງມີຜົນສຳເລັດສູງ, ເຊິ່ງກອງປະຊຸມຈະໄດ້ດຳເນີນໄປຮອດວັນທີ 26 ກັນຍາ 2025 ຈຶ່ງຈະສຳເລັດ.